ເຊິ່ງໄດ້ມີການຈັດພິທີວາງສີລາລຶກໂຄງການກໍ່ສ້າງອະນຸສອນສະຖານກອງຮ້ອຍປ້ອງກັນອາກາດ ກອງຮ້ອຍ 27 ວິລະຊົນປ້ອງກັນຕົວເມືອງຊຳເໜືອ. ພິທີດັ່ງກ່າວໄດ້ຈັດຂຶ້ນທີ່ພູຂີ້ແບ້ ບ້ານນາວຽງ ເມືອງຊຳເໜືອ ແຂວງຫົວພັນ ໂດຍມີທ່ານ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງຫົວພັນ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ, ພົນຈັດຕະວາ ຄຳຫອມ ແສງບົວລົມ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີບັນດາການນຳແຂວງເມືອງຊຳເໜືອ, ຫົວໜ້າພະແນກການອ້ອມຂ້າງແຂວງ, ອະດີດພະນັກງານບຳນານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກໍ່ສ້າງອະນຸສອນສະຖານກອງຮ້ອຍປ້ອງກັນອາກາດ ກອງຮ້ອຍ 27 ວິລະຊົນ ປ້ອງກັນຕົວເມືອງຊຳເໜືອ ແຂວງຫົວພັນ ເປັນກິດຈະການທີ່ສຳຄັນ, ເຊິ່ງຈະໄດ້ກໍ່ສ້າງລະບົບຄຸ້ມຄອງ, ຄຸມປືນ, ເຮືອນຈຳລອງ ແລະ ວຽກອື່ນໆຈຳນວນໜຶ່ງ. ກອງກຳລັງປ້ອງກັນອາກາດ ກອງຮ້ອຍ 27 ວິລະຊົນ ໄດ້ເຮັດໜ້າທີ່ປ້ອງກັນທາງອາກາດຕົວເມືອງຊຳເໜືອ ແຂວງຫົວພັນ ເພື່ອເປັນການຈາລຶກບຸນຄຸນ, ຜົນງານ ແລະ ຄວາມເສຍສະຫຼະ, ຄຸນງາມຄວາມດີອັນໃຫຍ່ຫຼວງຂອງກອງທັບ, ໂດຍສະເພາະແມ່ນນັກຮົບກອງທັບອາກາດໃນການເຄື່ອນໄຫວຕໍ່ສູ້ກູ້ຊາດອັນພິລະອາດຫານ, ໄດ້ເສຍສະຫຼະຊີວິດເລືອດເນື້ອຂອງຕົນເຂົ້າໃນການປົກປັກຮັກສາປ້ອງກັນຕົວເມືອງຊຳເໜືອໃນໄລຍະສົງຄາມ, ທັງເປັນການສ້າງສິ່ງຈາລຶກຢັ້ງຢືນທາງດ້ານຂໍ້ມູນປະຫວັດສາດ ໃຫ້ແກ່ຄົນຮຸ່ນຫຼັງໄດ້ສຶກສາຮຽນຮູ້, ເປັນສະຖານທີ່ສຳຄັນໃນການທ່ອງທ່ຽວດ້ານປະຫວັດສາດ, ຕິດພັນກັບທຳມະຊາດ ແລະ ວັດທະນະທຳຕື່ມອີກ. ແຂວງຫົວພັນເປັນແຂວງວິລະຊົນ, ຖານທີ່ໝັ້ນຂອງການປະຕິວັດ, ຖິ່ນກຳເນີດຂອງ ສປປ ລາວ, ຊາວແຂວງຫົວພັນ ມີຄວາມເອກອ້າງທະນົງໃຈຕໍ່ມູນເຊື້ອອັນສະຫງ່າລາສີດັ່ງກ່າວ, ໂດຍຕິດພັນກັບການສະແດງຄວາມກະຕັນຍູຕໍ່ຜູ້ນຳຂອງພັກ ແລະ ກອງທັບ, ເຊິ່ງໄດ້ຕໍ່ສູ້ປົດປ່ອຍເພື່ອປົກປັກຮັກສາແຂວງຫົວພັນໃຫ້ໝັ້ນຄົງຕະຫຼອດມາ.